ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບຊ່ອງມົງສີເນາະ. ມື້ນີ້ເຮົາກໍມາຖ່າຍຄລິບຢູ່ບຸນທາດຫຼວງເນາະ ກໍຫາມາຮອດ ດຽວເຮົາຊິໄປເລາະຖ່າຍໃຫ້ທຸກຄົນເບິ່ງ ເລາະເບິ່ງເນາະ. ຜູ້ໃດມາອຸປະໂມທະນານຳ ຕິດຕໍ່ຄິວກັນມາຍາວເລີຍ ຝົນຕົກ. ໄປລະ ເອົາມາ ໃສ່ເຄື່ອງບໍ່? ມັນມືດນະເນາະ ພໍດີ ມາຜູ້ດຽວກໍດີ 100,000 ພຸ້ນນະ. ທ່ານຜູ້ໃດໂສດກໍ ໂອ້ ອັນນີ້ຄູ່ພວກເດີ ຄູ່ພວກ ຮຽນທາງ ເນາະ ມັນແຈ້ງດອກໄຟ ມັນຈັ່ງວ່າ 11 ໂມງສອງ 12 ໂມງເຊົ້າໄດ້ນີ້ ເນາະ ຈັກໜ້ອຍກໍຊິຮອດລົມໜາວມາອີກໄດ໋ ຈັ່ງໃດກໍດີໃຈຢູ່ ໄດ້ມາຮ່ວມບຸນໂມທະນານຳກັນ ສາທຸໂມທະນານຳເດີຍາດໂຍມ. ເອົາເຂົ້າມາ ຫຼັງໜ້ອຍເຂົ້າມາ. ວ້າວ ຄຳຂຶ້ນ ຄຳລົງ ຄຳມ່ວນ. ອ່ະ ຄຳຕອບແມ່ນ ເອົາດັງໆ ເອົາດັງໆ ສູນ. ວ້າວ ຖືກບໍ່ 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 ຖືກບໍ່? ງົງ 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 ງົງ. ຄຳຕອບຖືກຕ້ອງຄືສູນ. ເພາະຫຍັງຮູ້ບໍ່? ອີ່ຫຍັງກະຢ່າຄູນໃຫ້ສູນເປັນສູນ ຄືບໍ່ມີຄວາມໝາຍນັ້ນເອງ. ກົດໄປເມື່ອກີ້ 300 800 ບໍ່ມີຄວາມໝາຍອີ່ຫຍັງ. ກົດໄປໄວໆ ບໍ່ມີຄວາມໝາຍ ມາບອກໃຫ້ຄູສູນ. ຕ້ອງຖ້າຟັງມັນຈົບເດ້. ແລ້ວກໍເປັນງົງ. ແມ່ນ ຂໍສະແດງຄວາມຍິນດີນຳ. ໃຫ້ມາຍມອບເລີຍບໍ່? ໃຫ້ນ້ອງມາຍມອບ. ໂດຍ ເອົາລະເນາະ ອີກສາມຕໍ່ໄປ ຕໍ່ໄປເຮົາມາແຈກສາມລາງວັນ. ໃຫ້ທຸກຄົນຢ່າຟ້າວໄປເດີ ຈະເມື່ອຍ ສາມລາງວັນນີ້ຂໍຢ້ຳວ່າ ຄຳຕອບຢູ່ໃນເພຈຂອງທະນາຄານເພີ່ມເຕີມແລ້ວ ແລ້ວທີ່ໂທລະສັບຂຶ້ນມາແລ້ວກົດເບິ່ງເພຈທະນາຄານຂອງຕົວເອງ. ຄຳຖາມມີສາມ ຄຳຕອບມີຢູ່ໃນ ດຽວຊິເລາະໄປຖ່າຍຮູບຢູ່ບ່ອນແອບ. ສະບາຍດີ. ຖ່າຍວ່າລະ ໄປໃຊ່ບໍ່? ຄົນຫຼາຍຂະໜາດ ບໍ່ຮູ້ຊິໄປທາງໃດເລີຍ. ເຂົ້າໃນວະ ໄປ ຢາກກິນເຂົ້າລະ ໄປຫາແນວກິນໄປ. ຢາກກິນເຂົ້າລະ ໄປຫາແນວກິນ. ບໍ່ຮູ້ຊິໄປທາງໃດເລີຍ. ຍ່າງໄປຄົນດຽວແລ້ວເນາະ. ຊື້ເຂົ້າຫຼາມກິນໄປ ຢາກກິນເຂົ້າຫຼາມ. ດຽວເຮົາຊິຍ່າງເຂົ້າໃນພຸ້ນລະ. ຢູ່ນອກແຮງ ບໍ່ຮູ້ຊິໄປທາງໃດເລີຍ ຮ້ອນຂະໜາດ ຄົນຫຼາຍໂພດ. ຊື້ແນວກິນກັນໄປລະ ຢາກກິນເຂົ້າ ບໍ່ໄດ້ກິນເຂົ້າຕອນເລີກຮຽນ. ຖ້າປະກັນນີ້ລະ ຫຼົງກັນເລີຍ ບໍ່ໄດ້ຈັບຫຍັງ. ທາງເຈົ້າໜ້າທີ່ ແລ້ວກະບັນດາພໍ່ແມ່ພີ່ນ້ອງເນາະ ທີ່ຢູ່ໃນງານບຸນຂອງພວກເຮົາເນາະ ເພິ່ນກະໄດ້ນຳພາມາເນາະ. ສະນັ້ນແລ້ວຂໍໃຫ້ບັນດາພໍ່ແມ່ພີ່ນ້ອງເຮົາທີ່ກຳລັງເລາະທ່ຽວໃນງານບຸນໃນຄ່ຳຄືນນີ້ ກະຖືວ່າເປັນຄ່ຳຄືນສຸດທ້າຍກັນແດ່. ສະນັ້ນເພື່ອຈະບໍ່ໃຫ້ມີການພັດຫຼົງກັນເກີດຂຶ້ນ ຢ່າລືມເນາະ ຈັບມືຖືແຂນກັນເອົາໄວ້ແດ່ເນາະ ແລ້ວກະລະມັດລະວັງເດີບັນດາທ່ານເນາະ ເພື່ອຈະບໍ່ເຮັດໃຫ້ບັນຫາປາກົດການຫຍໍ້ທໍ້ໃນການແຫ່ກະເປົາ ໃນການ ເອີ້ນວ່າຈົກເອົາເງິນ ເອົາສິ່ງຂອງມີຄ່າຂອງບັນດາທ່ານ ບໍ່ວ່າຈະເປັນການຕົກເຫຍື່ອເສຍຫາຍ ຫຼືວ່າເປັນການເອີ້ນວ່າຖືກໂຈນ. ຕອນນີ້ເຮົາກະມາວຽນທຽນເນາະ ເຂົ້າມາວຽນທຽນຢູ່ໃນ ເຫັນນ້ຳປູດ. ໄປ ໃນການຮັກສາ ທີ່ວ່າຖອດຖອນບົດຮຽນ ແລ້ວກະພັດທະນາຕໍ່ຍອດເນາະ ໃນງານບຸນນະມັດສະການພະທາດຫຼວງຂອງພວກເຮົາ ໃຫ້ມີຄວາມຈົບງາມຂຶ້ນທຸກປີ ທຸກປີ ຮ່ວມກັນມາເຫັນ ເປັນບຸນຕາຈັກຄັ້ງໜຶ່ງ. ອັນນີ້ຖືວ່າເປັນສິ່ງທີ່ເຮົາຄົນລາວຊາວພຸດຂອງພວກເຮົາໄດ້ຮ່ວມກັນໃນການຈັດງານນຳບຸນນະມັດສະການພະທາດຫຼວງເນາະ ໃຫ້ອອກມາໃຫ້ຍິ່ງໃຫຍ່ອະລັງການດັ່ງທີ່ພວກເຮົາໄດ້ເຫັນ. ສະນັ້ນ ຈະເລີນພອນເດີຍາດໂຍມເນາະ ຜູ້ມາຮ່ວມໃນງານບຸນນະມັດສະການພະທາດຫຼວງ ວຽງປະທັບດິນອ້ອມຮອບອົງພະເຈດີໂລກາຈຸລະມະນີເປັນທີ່ຮຽບຮ້ອຍແລ້ວ ກໍຈະເລີນພອນມາຮ່ວມທຳບຸນທຳກຸສົນນຳກັນເນາະ ຜູ້ລະເລັກຜູ້ລະໜ້ອຍ ຜູ້ລະ 10 ຜູ້ລະ 20 ຜູ້ລະແສນ 2 ແສນ ຕາມກຳລັງສັດທາເດີຍາດໂຍມເດີ. ເພື່ອທະນຸບຳລຸງພຸດທະສາສະໜາຂອງພວກເຮົາເນາະ ໄດ້ນຳໃຊ້ຈະຕຸປັດໄຈທີ່ຍາດໂຍມທຸກທ່ານໄດ້ບໍລິຈາກມານີ້ ເພື່ອຂັບເຄື່ອນວຽກງານຂອງອົງການພຸດທະສາສະໜາສຳຄັນຂອງພວກເຮົາ ໃຫ້ຈະເລີນກ້າວໜ້າໄປເນາະ ຖືວ່າຍາດໂຍມ ແລະ ນຳສັດທາທຸກທ່ານ ພ້ອມດ້ວຍຄອບຄົວມາຕັ້ງແຕ່ບ້ານຄຳພົງ ເມືອງໄຊທານີ ນະຄອນຫຼວງວຽງຈັນ ຮ່ວມໂມທະນາທານມາອີກ 100,000 ກີບ ສາທຸ ພໍ່ອອກແສງຈັນ ສຸວັນນະລາດ ມາແຕ່ບ້ານບົວ ແຂວງຄຳ ເມືອງປາກຊັນ ແຂວງບໍລິຄຳໄຊ ຮ່ວມໂມທະນາທານມາອີກ 100,000 ກີບ ແມ່ອອກແສງຈັນ ຍິ່ງສີສຸກ ບ້ານສົງເປືອຍ ເຮົາກໍມາແຕ່ສອງຄົນ ຫາອ້າຍສຸກ ມັນ ອ້າຍສຸກມາຂັບລົດຈັກມາ ອາດຈະຢູ່ນອກພຸ້ນລະ ໄປຖ່າຍຄົນດັງຢູ່ນອກ ຄົນຫຼາຍບໍ່ເຫັນກັນ ບ້ານອາວອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຮ່ວມໂມທະນາທານມາອີກ 100,000 ກີບ ຄອບຄົວແມ່ອອກ ວາສະໜາແສງສະຫວັນ ບ້ານໜອງທ່າໄຄ ເມືອງຈັນທະບູລີ ຮ່ວມໂມທະນາທານມາອີກ 200,000 ກີບ ສາທຸ ພໍ່ອອກລັກ ພ້ອມດ້ວຍຄອບຄົວ ຮ່ວມໂມທະນາທານມາອີກ 50,000 ກີບ ສາທຸ ພໍ່ອອກຄຳ ກິ່ງເພັດລາວັນ ມາແຕ່ບ້ານດອນຝ້າຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມໂມທະນາທານມາອີກ 100,000 ກີບ. ແມ່ອອກ ພຸດແສງ ທາດາສຸກ ມາແຕ່ບ້ານພັນໄຊ ເມືອງຊຳເໜືອ ແຂວງຫົວພັນ ຮ່ວມໂມທະນາທານມາອີກ 105,000 ກີບ ສາທຸ. ແມ່ອອກ ເພັດມະນີ ຄຳພິລາວົງ ມາແຕ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມໂມທະນາທານມາອີກ 100,000 ກີບ. ແມ່ອອກ ບຸນເລື່ອງ ແສງອາຄົມ ມາແຕ່ບ້ານດົງໂພນເທົາເນາະ ຫຼືວ່າບ້ານຫຍັງເນາະນີ້ເນາະ ອ່ານຜິດ ເມືອງຫາດຊາຍຟອງ ນະຄອນຫຼວງ ວຽງຈັນ ໂມທະນາ 120,000 ກີບນະ ເດີ ໃສ່ເຊົາ ໃສ່ເຊົາ ເອົາຜູ້ບອກເດີ ຢ່າລຸກ ຢ່າລຸກ ຄ່ອຍໆສັ່ນກໍໄດ້ ເດີ ສັ່ນແລ້ວກໍຈັບເອົາ ໄປໄໝ? ຈັບເອົາອັນໜຶ່ງ ສັ່ນແຮງຫຼາຍ ຈັກໜ້ອຍກໍຍົກແຮງໂພດ ຈັກໜ້ອຍກໍໄປສັ່ນ ມັນຖືກຜູ້ເພິ່ນຮັບ ຮັບພາກມັນບໍ່ໄດ້ເດ້ ແມ່ອອກ ກະຕາມມາດ້ວຍໃສ່ທັງສັດທາຄອບຄົວ ທ້າວສີວົງເພັດ ແລະ ແມ່ອອກ ພີ່ນ້ອງ ອອກໄປຫາອ້າຍສຸກຢູ່ເນາະ ເພື່ອບົ່ງວ່າ ໃຫ້ລາວຖ່າຍຮູບໃຫ້ ເຂົາຈະດີໃຫ້ຄຳເຂົາອັດປາກ ກາຍເປັນສາກ ໄຟເຜົາຈູດບໍ່ເຫຼືອດອກ ມາສອງຄົນບໍ່ມີໃຜໄດ້ໄປ ໂອ້ ບໍ່ມີມືກອງ ສ້າງຕານຄົນ ມັນຈັ່ງວ່າຊັ້ນເດ້ ສ້າງຄວາມດີ ມີນ້ຳໃຈເອົາໄວ້ເຖີດ ສິ່ງປະເສີດຄືຫົວໃຈໃຫ້ເປັນທານ ວ່າການສ້າງຄຸນງາມຄວາມດີ ຕົກນ້ຳກໍບໍ່ໄຫຼ ຕົກໄຟ ທາງອອກອັນນີ້ລະຕິ ການສ້າງຄຸນງາມຄວາມດີ ທຸກຢ່າງກະດີໄປໝົດ ໃຫ້ໄປແລ້ວຈິດໃຈຈະຜ່ອງໃສ ທາງໜ້ອຍທາງຫຼາຍກໍແລ້ວແຕ່ ເກືອບຊິພາດຍັງຫຼາຍ ເກືອບຊິພາດ. ດຽວເຮົາຊິອອກໄປຫາອ້າຍສຸກ ໃຫ້ລາວຖ່າຍຮູບໃຫ້ ໃຫ້ເຈົ້າຈາກໂລກໄປຫາໂລກພາ ຄົນວັດຖຸປະສັງ ເປັນຜູ້ປະຮັກສາ ຄຸ້ມຄອງ ຂອບຄຸນຍາດໂຍມ. ຊິໄປສົ່ງຊີ້ນກັນເນາະ ເຊົ້ານຸ່ງໃສ່ເຂົ້າໃນ ໝູ່ເທົ່າໃດລາໄປເຊົ້າ. ໄປສົ່ງ ເທົ່າໃດລະ? 35 35 ເປັນ 100,000 ເຊົ່າ 30 ພັນ ຈຳ 70 ເປັນ 100,000 ໄປແກ້ຢູ່. ສຳລັບເຈົ້າທ່ຽວເດີ ມາຈາກບ້ານບົງຄູນ ເມືອງຍົມມະລາດ ແຂວງຄຳມ່ວນ ໃຫ້ມາຫາເອື້ອຍກັບອ້າຍຢູ່ບ່ອນກິນເຂົ້າໃຫຍ່. ຕອນນີ້ກໍ 9 ໂມງແລ້ວເນາະ ຊິເລິກລະ ບໍ່ຮູ້ວ່າເຂົານັດເມືອຈັກໂມງ. ມາຈາກບ້ານດົງພະເນ ທີ່ວ່າໄດ້ມີການຂັບລົງຈາກລູກຊາຍເນາະ. ອັນນີ້ບ່ອນເຊົ່າເສື້ອເຊົ່າສິ້ນເນາະ. ໃຫ້ມາຫາລູກຊາຍເດີ. ດຽວເຮົາຊິໄປຫາອ້າຍສຸກກ່ອນ ດຽວເຮົາຊິໄປຫາອ້າຍສຸກກ່ອນ ໄປຫາ ລາວຈະຢູ່ແຖວພຸ້ນລະ ເມື່ອກີ້ລາວຖ່າຍຄລິບມາໃຫ້ເບິ່ງ ໄປ ໄປຫາລາວ ໃຫ້ລາວຖ່າຍຮູບໃຫ້ເນາະ ຖ່າຍຮູບຄູ່ ຖ່າຍຮູບຄູ່ ບໍ່ມີຄົນຖ່າຍໃຫ້ເນາະ. ຊື້ຜ້າໃໝ່ ຢາກໄດ້ແຕ່ສາຍນັ້ນແຫຼະ ໄປໃສ່ຜ້າຢູ່ ໄປໃສ່ຜ້າອ້າຍ. ປາກໃຕ້ຂອງລາວ ພັດທະນາປັດໄຈ ຮັບແລ້ວ ກະຕຳມາດ້ວຍໃນທຳສັດທາຄອບຄົວ ທ້າວບຸນຈັນ ທີ່ເມືອງບ້ານໂຕກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພັດທະນາປັດໄຈ ແລະ ຕູ້ນະຄັບ ແລະ ບໍ່ຮູ້ລາວຢູ່ໃສ. ປະກາດຫາທ້າວວັນ ທ້າວວັນມາຈາກບ້ານ ການຮຽນເມືອງນາຊາຍທອງ ໃຫ້ມະຫາວິທະຍາ ແລະກະມະຫາເລືອດແດງ ເມື່ອກີ້ລາວຖ່າຍຄລິບ ໜ້າຈະແມ່ນແຖວນີ້ແຫຼະ ໄປໃສລະ ເບິ່ງ ດຽວເຮົາຊິເອົາໂທລະສັບໂທກ່ອນເນາະ ໂທຫາລາວເບິ່ງລາວໄປໃສລະ ບໍ່ເຫັນ. ເປັນມາບຸກມາບອກກັນເນາະ ສະນັ້ນຂໍຈະເລີນພອນເຂົ້າມາ ເຂົ້າມາ. ຕອນນີ້ກໍມາຮອດອ້າຍເຮົາແລ້ວເນາະ ຄູບາດູເປັນການຕ້ອນຮັບເນາະ ຄູບາອາຈານໄປ ຖາມຂ່າວ ຖາມຂ່າວ ທັກທາຍສະບາຍດີ. ເອົາເນາະ ຕອນນີ້ກະມາເລາະບຸນທາດຫຼວງລະ ເບິ່ງ ເຂົ້າມາໄດ້ເດີ ມາ ເຮົາກະດີເນາະ. ເອົາ ທຸກຄົນ ດຽວເຮົາຊິອອກໄປນອກພຸ້ນລະ ໄປເລາະຫຼິ້ນຢູ່ນອກອີກ ໄປສັບກົງເປົ້າເນາະ ເບິ່ງຊື່ ໄປເລາະສັບກົງເປົ້າຢູ່ນອກ ຊື້ເຄື່ອງ ແລ້ວກໍກັບ. ຕອນນີ້ກໍ 11 ໂມງແລ້ວເນາະ ແລະ ຄົນຫຼາຍຂະໜາດ ເພື່ອໃຫ້ອອກເນາະ ຮອດຫ້ອງນອກພຸ້ນນະ ອອກໃຫ້ຮອດນອກພຸ້ນ ປະມານຊົ່ວໂມງໜຶ່ງພຸ້ນລະ. ຄົນຫຼາຍແທ້. ຄົນຫຼາຍ ສະຫວັນນະເຂດອີກແລ້ວນະ ແຕ່ຂອງຜົມພັດທະນາປັດໄຈ ພຸ້ນແຫຼະ ເຮົາຊິອອກນອກ ໄດ້ວິດີໂອອັນນີ້. ຕອນນີ້ເຮົາກໍອອກມາແລ້ວເນາະ ຊິຮອດທາງແລ້ວ ຄົນຫຼາຍແຮງ ພຸ້ນແຫຼະ. ຍ່າງໄປຊອກເບິ່ງຊື້ເກີບກ່ອນ ເກີບຊິຂາດລະ ຍັງໜ້ອຍດຽວອີກ. ດຽວເຮົາຊິເມືອແລ້ວເນາະ ອອກໄປແລ້ວ ເຮົາຊື້ເຄື່ອງແລ້ວເຮົາຊິເມືອ ມັນເດິກແລ້ວ ຈັກໜ້ອຍມື້ອື່ນເຮັດວຽກເນາະ ຢ້ານເຮັດວຽກບໍ່ໄດ້.